ສປປ ລາວ ກຳລັງຈະມີຕຶກແປດສູງ 198 ແມັດ ທີ່ເຂດເສດຖະກິດພິເສດບຶງທາດຫຼວງ. ແລ້ວໂຄງການນີ້ມີຈຸດປະສົງສ້າງຂຶ້ນມາເພື່ອຫຍັງ? ໃນຕອນເຊົ້າເວລາ 10 ໂມງ 30 ນາທີ ຂອງວັນທີ 8 ທັນວາ 2024 ທີ່ຜ່ານມານີ້, ໂຄງການເຂດເສດຖະກິດພິເສດບຶງທາດຫຼວງ ໄດ້ຈັດພິທີລົງນາມການຮ່ວມມືໂຄງການສ້າງອາຄານຕຶກແປດ ສູນກາງການຄ້າໂລກ ສປປ ລາວ ຢູ່ທີ່ໂຄງການເຂດເສດຖະກິດພິເສດບຶງທາດຫຼວງ. ໂຄງການນີ້ຈະກາຍເປັນຈຸດພົ້ນເດັ່ນ ແລະ ເປັນສູນກາງແຫ່ງການດຳເນີນທຸລະກິດ ແລະ ທຸລະກິດໃໝ່ໃນ ສປປ ລາວ. ເຊິ່ງລະດັບຄວາມສູງອາຄານທັງໝົດຂອງໂຄງການຮ່ວມມືສູນການຄ້າ ມີຄວາມສູງ 198 ແມັດ, ມີຄວາມສູງຈາກໜ້າດິນ 48 ຊັ້ນ ແລະ ຊັ້ນໃຕ້ດິນສາມຊັ້ນ, ມີເນື້ອທີ່ກໍ່ສ້າງທັງໝົດ 253,200 ຕາແມັດ. ໂດຍຕຶກ A ແມ່ນວາງແຜນທີ່ຈະສ້າງເປັນໂຮງແຮມລະດັບຫ້າດາວ ແລະ ເປັນອາຄານຫ້ອງການລະດັບເກຣດ A. ສ່ວນຕຶກ B ນັ້ນຈະປະກອບມີຄອນໂດມິນຽມ ແລະ ອາຄານຫ້ອງການ, ສ່ວນຊັ້ນທີຫ້າຈະສ້າງເປັນຮ້ານຄ້າປອດພາສີ. ໂຄງການດັ່ງກ່າວນີ້ຈະສາມາດດຶງດູດແຫຼ່ງທຸລະກິດທີ່ທັນສະໄໝ ແລະ ລະດັບສາກົນເຂົ້າມາສູ່ ສປປ ລາວ, ຊຸກຍູ້ການຮ່ວມມືດ້ານເສດຖະກິດລະຫວ່າງຈີນ-ລາວຢ່າງເລິກເຊິ່ງ ແລະ ກາຍເປັນມາດຕະຖານໃໝ່ໃນການພັດທະນາພາກພື້ນອີກດ້ວຍ.